ສະບາຍດີທຸກຄົນ ມາພົບກັບບີອີກແລ້ວໃນຊ່ອງ A&B Go Together. ມື້ນີ້ເຮົາຊິມາພາມາກິນໝາກມ່ວງຫາວ ໝາກນາວໂຫ່. ກ່ອນເຮົາຊິໄປກິນ ເຮົາກະຝາກກົດໄລ ກົດແຊ ກົດຕິດຕາມຊ່ອງໃຫ້ເຮົາແດ່ເດີ ກົດກະດິ່ງກິ້ງໆໆ ພ້ອມ. ຢ່າລືມຕິດຕາມຊ່ອງເຮົາແດ່ເດີ ກົດ Subscribe ໃຫ້ແດ່. ກ່ອນເຮົາຊິໄປກິນ ເຮົາກະໄປແຕ່ງແຈ່ວກ່ອນ. ດຽວເຮົາຊິພາໄປແຕ່ງແຈ່ວ. ແຈ່ວເຮົາກະມີນ້ຳປາແດກ ມີປາແດກ ຕອງເອົາແຕ່ນ້ຳມາແລ້ວ. ດຽວມາປຸງແຈ່ວກັນເລີຍ. ມາຈ້າ ໃສ່ນ້ຳຕານ ນ້ຳຕານຊາຍ ໃສ່ລົງໄປ. ປຸງອອກຫວານໆແດ່ຈັກໜ່ອຍ ເພາະວ່າໝາກອັນນີ້ໜ້າຊິສົ້ມ. ຍັງບໍ່ທັນຊີມເທື່ອ ດຽວຊີມເບິ່ງກ່ອນວ່າມັນເປັນລົດຊາດແບບໃດ. ສົ້ມ. ອັນນີ້ເຮົາຜ່າເອົາແກ່ນມັນອອກແລ້ວ ແລະ ເຮົາກະໄປແຊ່ນ້ຳເຢັນໄວ້ໃຫ້ມັນກຣອບ ແລ້ວເຮົາກໍມາແຕ່ງແຈ່ວເພື່ອຊິກິນ. ນ້ຳຕານລົງໄປແລ້ວເນາະ ເຂົ້າຂົ້ວ ເພື່ອຄວາມຫອມ. ມາຈ້າ. ໂອເຄ ເຂົ້າຂົ້ວລົງໄປ ເຂົ້າຂົ້ວ ບັກພິກປົ່ນ ບັກພິກປົ່ນ ຈີ່ແລ້ວລະເອົາມາທັບໃນຖົງ ເພາະວ່າຫາຄົກບໍ່ເຫັນ ກໍເລີຍໃສ່ໃນຖົງນີ້ ແລ້ວກໍເອົາສາກເຂົ້າເບືອທຸບ. ໄດ້ຢູ່ເນາະ. ດຽວເຮົາມາໃສ່ບັກພິກປົ່ນກັນເລີຍ. ຂຶ້ນດັງຫ້ວຍໆ. ນີ້ ພິກປົ່ນ ຈີ່ມັນຈຶ່ງຫອມ. ແຕ່ວ່າແສບຄໍແຮງຕອນນີ້. ເຜັດຈັກໜ່ອຍ. ຖົງບັກພິກຫັ້ນນະ ໂຄດເລີຍນີ້. ຄົນບາດນີ້ ຄົນໃຫ້ມັນເຂົ້າກັນ. ໂອ້ ຫອມຫວຍແລ້ວ. ຫອມຫວຍແລ້ວຕອນນີ້. ນ້ຳຕານຊິທັນເປື່ອຍບໍ່ນໍ? ຖ້າແຈ່ວທີ່ແຊບຫັ້ນນະ ກໍຕ້ອງແຕ່ງໄວ້ຂ້າມຄືນ, ແຕ່ວ່າອັນນີ້ເຮົາບໍ່ໄດ້ແຕ່ງໄວ້ ເຮົາຢາກແລ້ວເຮົາກໍມາກິນເລີຍຊີ້ນະ. ບໍ່ທັນແລ້ວ ນ້ຳລາຍແຕກສວດໆແລ້ວ. ແຈ່ວປາແດກ. ທຸກຄົນອາດຈະບໍ່ເຫັນຜົງນົວ ແຕ່ວ່າໃສ່ໄປແລ້ວເດີ ໃສ່ຕອນພຸ້ນ ໃສ່ຕອນອັນບີບປາແດກມາ ເພາະວ່າຢ້ານທຸກຄົນຕົກໃຈ ໃສ່ຫຼາຍເກີນ. ຊິມເບິ່ງ. ຍັງເຄັມຢູ່ ຕ້ອງເພີ່ມນ້ຳຕານອີກ. ໂອ້ຍ ເຫັນບໍ່ເນາະ ເຫັນບໍ່ເນາະ. ເພີ່ມນ້ຳຕານອີກຈັກ ບໍ່ໜ້ອຍດອກ ຈັກຫຼາຍເຕີບ. ເພາະວ່າເຮົາແຕ່ງເລີຍຫັ້ນນະ ເຮົາກໍຕ້ອງໃສ່ນ້ຳຕານຫຼາຍໜ້ອຍໜຶ່ງ ເພາະວ່າມັນຍັງບໍ່ທັນເປື່ອຍເທື່ອ. ໂອ້ຍ ໂອ້ຍ ນ້ຳລາຍຂ້ອຍເຫີຍ. ມາ ລຸຍເລີຍ ມາລຸຍເລີຍຈ້າ. ຄຳແລກແຫກໝານ ເອົາຄຳເຍີະໆບໍ່? ສະໃຈເດີ. ຈັກຄຳບໍ່? ແຈ່ວໜຽວໆ ສົດ. ລົດຊາດດີມາກ. ອອກກອບໆ ເພາະວ່າ ຫັ້ນແລ້ວແຊ່ຕູ້ເຢັນໄວ້ ແຊ່ນ້ຳເຢັນຫັ້ນນະ ແກະໃນອອກແລ້ວ ແລ້ວກະແຊ່ນ້ຳເຢັນ ເພື່ອຄວາມກອບ. ສົດບາດນີ້. ມາຈ້າ ຄຳນີ້ເພື່ອທຸກຄົນ ໃຫຍ່ໆ ໂອ້ຍ ຈັດໃຫ້ຄຳໃຫຍ່ໆ ເຕັມບ່ວງ. ຖ້າເອົາໃນອອກບໍ່ເບິດ ມັນຈະຂົມໜ້ອຍໜຶ່ງເດີ. ຖ້າເອົາໃນອອກເບິດແລ້ວກໍແຊບ ບໍ່ເປັນຫຍັງ. ຊິເບິດລະ. ເຫັນບໍ່? ໂອ້ຍ ເຫ່ຍ. ເປັນໄປລະ ຫ້ອງ ບໍ່ຊິອອກຄວາມເຍີໆໃຫ້ພີ່ໃຫ້ນ້ອງເບິ່ງວ່າຊັ້ນ. ອ້າວ ມັນຄືບໍ່ເຫັນ ເປັນເບີໆບໍ່? ເບິດແທ້ໆ ຈານນີ້. ສົດບໍ່ໄດ້ ຕອນບັກຜິກ ບໍ່ໄຫວ. ສົ້ມແຂ້ວ. ຄຳສຸດທ້າຍ ເນັ້ນໆ ປາແດກ ປາແດກ. ສະໃຈ. ສຳລັບຄລິບນີ້ກໍພໍສ່ຳນີ້ແລ້ວເດີ. ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ກົດກະດິ່ງກິ້ງໆໆ ໃຫ້ຊ່ອງພວກເຮົານຳແດ່. ບາຍ ພົບກັນຄລິບໜ້າເດີ.